ໄທເຕືອນ ລະວັງພະຍາດໄຂ້ດິນລະບາດ, ພົບຜູ້ປ່ວຍສະສົມ 700 ກວ່າຄົນ, ເສຍຊີວິດແລ້ວ 23 ຄົນ. ສຳນັກຂ່າວໄທລາຍງານວ່າ ວັນທີ 16 ເມສາ 2026 ຜ່ານມານີ້ ທາງເວັບໄຊກົມຄວບຄຸມພະຍາດໄດ້ອອກມາປະກາດວ່າ ສຳນັກງານປ້ອງກັນຄວບຄຸມພະຍາດທີ 7 ແຂວງຂອນແກ່ນ ອອກມາດຕະການເຝົ້າລະວັງຢ່າງເຂັ້ມງວດ ຫຼັງພົບການລະບາດຂອງພະຍາດເມລີອອຍໂດຊິສ ຫຼື ພະຍາດໄຂ້ດິນໃນຫຼາຍພື້ນທີ່. ອີງຕາມຂໍ້ມູນສະຖິຕິຕັ້ງແຕ່ວັນທີ 1 ມັງກອນ ຫາວັນທີ 16 ເມສາ 2026 ພົບຜູ້ຕິດເຊື້ອສະສົມທົ່ວປະເທດແລ້ວ 732 ຄົນ ແລະ ມີຜູ້ເສຍຊີວິດສູງເຖິງ 23 ຄົນ. ທ່ານ ດຣ. ນາຍແພດ ຮີລັນວຸດ ແພຄຸນນະທຳ ຜູ້ນຳອຳນວຍການສຳນັກງານປ້ອງກັນຄວບຄຸມພະຍາດທີ 7 ໄດ້ເປີດເຜີຍວ່າ ສະຖານະການຂອງພະຍາດດັ່ງກ່າວໃນເຂດສຸຂະພາບທີ 7 ພົບຜູ້ປ່ວຍສະສົມ 68 ຄົນ ແລະ ເສຍຊີວິດສອງຄົນ, ໂດຍກຸ່ມອາຍຸທີ່ມີອັດຕາການເຈັບປ່ວຍສູງທີ່ສຸດແມ່ນ 50 ປີຂຶ້ນໄປ. ພະຍາດເມລີອອຍເກີດຈາກເຊື້ອແບັກທີເຣຍທີ່ອາໄສຢູ່ໃນດິນ ແລະ ນ້ຳ. ເຊື້ອດັ່ງກ່າວສາມາດເຂົ້າສູ່ຮ່າງກາຍໄດ້ສາມຊ່ອງຫຼັກຄື ການສຳຜັດກັບດິນ ຫຼື ນ້ຳໂດຍກົງຜ່ານບາດແຜຕາມຜິວໜັງ, ການດື່ມນ້ຳ ຫຼື ຮັບປະທານອາຫານທີ່ປົນເປື້ອນເຊື້ອ ແລະ ການສູດດົມຝຸ່ນລະອອງດິນທີ່ມີເຊື້ອປົນເປື້ອນເຂົ້າໄປ. ພະຍາດດັ່ງກ່າວນີ້ແມ່ນມັກສ່ຽງເກີດຂຶ້ນກັບຜູ້ອອກແຮງງານດ້ານກະສິກຳ, ຊາວນາ ແລະ ຊາວສວນ ແລະ ຜູ້ທີ່ມີໂລກປະຈຳຕົວເຊັ່ນ ໂລກເບົາຫວານ ແມ່ນມີຄວາມສ່ຽງສູງທີ່ສຸດ, ໂລກໄຕຊຳເຮື້ອ, ໂລກທາລັດຊີເມຍ ແລະ ຜູ້ທີ່ມີພູມຄຸ້ມກັນບົກຜ່ອງ ຈະມີໂອກາດເກີດອາການຮຸນແຮງ ແລະ ເສຍຊີວິດໄດ້ງ່າຍ. ອາການເບື້ອງຕົ້ນຂອງພະຍາດນີ້ແມ່ນຈະມີໄຂ້ສູງຕິດຕໍ່ກັນເກີນ 2 ວັນ, ຫາຍໃຈຝືດ, ຫອບ ຫຼື ແໜ້ນໜ້າເອິກ ແລະ ມີບາດແຜບວມແດງ, ເປັນໜອງ ຫຼື ມີຝີຂຶ້ນຕາມຜິວໜັງ. ນອກຈາກນີ້, ທາງການແພດໄດ້ເນັ້ນໜັກໃຫ້ປະຊາຊົນເພີ່ມຄວາມລະມັດລະວັງ ໂດຍການສວມໃສ່ອຸປະກອນປ້ອງກັນເຊັ່ນ ເກີບກັນນ້ຳ ຫຼືວ່າເກີບບູດ ແລະ ຖົງມືທຸກຄັ້ງທີ່ຕ້ອງສຳຜັດກັບດິນ ຫຼື ນ້ຳເປັນເວລາດົນ. ຫາກພົບວ່າມີອາການໄຂ້ສູງຜິດປົກກະຕິ ຫຼື ມີບາດແຜອັກເສບຮຸນແຮງ, ຕ້ອງຮີບຮ້ອນໄປພົບແພດໂດຍດ່ວນ ເພື່ອຮັບການປິ່ນປົວຢ່າງທັນການ. ພະຍາດເມລີອອຍສາມາດປິ່ນປົວໃຫ້ຫາຍຂາດໄດ້ ຫາກໄດ້ຮັບການວິນິດໄສ ແລະ ສັກຢາປະຕິຊີວະນະຢ່າງຖືກຕ້ອງໃນໄລຍະເລີ່ມຕົ້ນ.